ເອົາ ພາມາເບິ່ງບັນຍາກາດເນາະ ວິຖີຊີວິດຊາວບ້ານ ການໃຊ້ຊີວິດຫາຢູ່ຫາກິນຕາມທຳມະຊາດເນາະ. ປາໂທ້ ປານໄດ້ຍ້ອນຍຸກບັດນີ້ນະ. ໂອ້ ນາຍຮ້ອຍບັດນີ້. ທຳມະດາເນາະ. ໄວ້ຈົນເຖົ້າແລ້ວຕົວນີ້ນະ. ໂອ້ ມັນກໍຮູ້ຄວາມເນາະ ບໍ່ຫາຍເນາະ. ເນາະ. ໄປໝໍ ຂ້ອຍຂີ້ຢ້ານ ຂ້ອຍບໍ່ກ້າໄປໝໍມັນນະ. ມັນບໍ່ຢ້ານ. ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ຈະໄປທາງໜ້າກໍຢຸດ ຢຸດ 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 ໂຍະ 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 ຕອນນັ້ນ ພໍຕອນນັ້ນນະ ບໍ່ເປັນຫຍັງ. ຢ່າຮູ້ນະ ຂ້ອຍເຍາະເດ້. ໂອ້ ຂັບໄດ້ເນາະ. ໂອ້ ດຶງເຊືອກ ລອງເຮັດມັນຢຸດເບິ່ງດູ ໄດ້ບໍ່? ໄດ້. ໂອ້ ຄັກຂະໜາດເນາະ ສະບາຍເນາະ. ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກທີ່ສຸດເລີຍ ການຂີ່ຫຼັງຄວາຍແບບນີ້ນະ. ສະໄໝນີ້ບໍ່ໄດ້ເຫັນງ່າຍໆເດ້ເນາະ. ອໍ ຂຶ້ນມາຈອມດອຍແລ້ວຕອນນີ້ນະ. ໄຮ່ເປັນສວນໝົດນະແຖວນີ້ນະ. ໂອ້. ໂອ້ ເຮັດຢຸດໄດ້ເນາະ. ໂອ້ ຂັບກໍໄດ້ບັດນີ້ ເຮັດໃຫ້ຢຸດກໍໄດ້ເນາະ. ດຶງມັນຢຸດ ມັນກໍຢຸດ. ໂອ້ ມັນບໍ່ຫາຍເດ້ນີ້. ສັ່ງໃຫ້ຢຸດກໍຢຸດໄດ້ເນາະ ດຶງເຊືອກກໍຢຸດ ແມ່ນບໍ່? ໂອ້. ຄັກຂະໜາດ. ໂອ້ຍ ມັນໄລ່ແມງວັນເດ້ເນາະ. ໄລ່ແມງວັນ ພະຍານ. ປາໂທ້ ຕອນນີ້ກໍຂຶ້ນມາຈອມດອຍເນາະ ລະຫວ່າງທາງ ເຫັນພໍ່ເຖົ້າກັບຫຼານຊາຍເນາະ ໄປລ້ຽງໂຕຄວາຍມາ. ໄກເນາະ ຍ່າງມາເມື່ອຍກໍໃຫ້ຫຼານຊາຍຂີ່ຄວາຍມາເລີຍ. ອຸ້ຍ ຄືມາມໍ່ແທ້. ພັກຜ່ອນກັນບໍ່? ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກຫຼາຍ. ໂອ້ ຄັກເນາະ ຂ້ອຍກໍຢາກຂີ່ ແຕ່ວ່າບໍ່ກ້າຂີ່. ຜູ້ອື່ນຂີ່ໄດ້ບໍ່? ຜູ້ອື່ນຂີ່ໄດ້ບໍ່ໄດ້ເດ້? ໄດ້. ໄດ້ອະ? ໄດ້. ຂີ່ກໍໄດ້. ຂ້ອຍຢ້ານ ຂ້ອຍບໍ່ກ້າຂີ່ນະ. ສະບາຍເລີຍ. ສະບາຍບໍ່? ອຸ້ຍ ຄັກບໍ່? ບໍ່ໄດ້ເສຍນ້ຳມັນເນາະ. ສະບາຍສຸດບັດນີ້. ເອົາ ບັດນີ້ຍຸກນ້ຳມັນແພງເນາະ. ແຕ່ວ່າເສຍແຕ່ຫຍ້າ. ເສຍແຕ່ຫຍ້າເນາະ ບໍ່ໄດ້ເສຍນ້ຳມັນບັດນີ້. ເພິ່ນຍ່າງມາຈົນຮອດບ້ານເລີຍບັດນີ້. ຂີ່ຄວາຍຍ່າງຮອດບ້ານເລີຍເນາະ. ໂອ້ ມື້ອື່ນໄປຕື່ມບໍ່ພໍ່ເຖົ້າ? ໄປ ໂອ້. ໄປທຸກມື້ເນາະ? ໄປທຸກມື້. ປະມານ ພໍ່ເຖົ້າວ່າໄປລ້ຽງຄວາຍທຸກມື້ ໄປກັບຫຼານຊາຍນີ້. ຕອນເຊົ້າໄປຕອນຈັກໂມງ? ຕອນ 8 ໂມງ 9 ໂມງ. 8 9 ໂມງກໍໄປເນາະ. ພໍ່ເຖົ້າຢູ່ບ້ານນີ້ຕິ? ເອົາໄປໄວ້ໃສ? ໂອ້ ພຸ້ນ ທາງພຸ້ນກໍ ເຂົາເຈົ້າກໍໄປລ້ຽງເນາະ. ໂອ້ ຫຼາຍຄົນຢູ່ນີ້ນະ ລ້ຽງງົວລ້ຽງຄວາຍນະ. ຍັງໄກບໍ່ເຮືອນພໍ່ເຖົ້ານີ້? ໄກ ໂອ້. ປາດໂທ້. ທ່ານ້ຳພຸ້ນເນາະ. ຮອດທ່ານ້ຳພຸ້ນນະ. ຮອດທ່ານ້ຳ. ບັນຍາກາດເນາະ. ທີ່ຫາເບິ່ງໄດ້ຍາກທີ່ສຸດເລີຍ. ເດັກນ້ອຍໄປຂຸດໜໍ່ຕິ? ຢ່າມາ ໄປໃສ? ຊອກໜໍ່ ເດັກນ້ອຍໄປຊອກຂອງກິນນະ. ໂອ້ ຢູ່ບ້ານນີ້ຊາວບ້ານລ້ຽງງົວລ້ຽງຄວາຍຫຼາຍເນາະ. ພຸ້ນ ຊິລົງໄປໜອງນ້ຳແລ້ວບັດນີ້ນະ. ເດັກນ້ອຍເພິ່ນກຳລັງໄປຊອກກິນນະບັດນີ້ນະ. ບໍ່ຄືເດັກນ້ອຍໃນເມືອງເດ້. ເດັກນ້ອຍໃນເມືອງນີ້ພາກັນຫຼິ້ນມືຖືຫຼາຍ ກົ້ມໜ້າກົ້ມຕາຫຼິ້ນມືຖືນະ. ແຕ່ວ່າຢູ່ເຂດດອຍຕ່າງເດ້ ເພິ່ນກໍໄປຊອກຫາຢູ່ຫາກິນເນາະ ຊອກຂອງຄົບຂອງກິນ ມາຄົວກິນມື້ແລງ. ໂອ້ ຫູຂວມນະ ດຸໝັ່ນເດ້ ຫູຂວມເດ້ ເປັນຕາແພງຂະໜາດເນາະ. ຍັງບໍ່ຮອດບ້ານເທື່ອບໍ່ພໍ່ເຖົ້າ? ຮອດບ້ານແລ້ວ. ເອົາໄປໄວ້ໃສຄວາຍນີ້? ໄປໄວ້ເທິງບ້ານພຸ້ນຕິ? ເອົາ ບ້ານລາວຢູ່ເທິງພຸ້ນເນາະ. ນີ້ຊາວບ້ານເພິ່ນກະເລີ່ມທະຍອຍມາແລ້ວເນາະ ຕອນແລງ ເປັນເວລາ 3 ໂມງ. ເອົາເຄື່ອງເອົາຂອງມາຊັກ ເອົາຕຸກນ້ຳມາຕັກນ້ຳເນາະ. ບັນຍາກາດຕອນສວຍກັບຕອນແລງຈະຕ່າງກັນເນາະ. ຕອນສວຍມິດຈີລີ ແຕ່ວ່າຕອນແລງນີ້ ໂອ້ ແຖວນີ້ນີ້ຄຶກຄື້ນຂະໜາດນະ ປານຕະຫຼາດນະແຖວນີ້ນະ. ຄົນບໍ່ຈັກວ່າມາແຕ່ທາງໃດເນາະ ມາແຕ່ໄຮ່ແຕ່ສວນ ຂັບລົດຊິ່ງມາ ຕ່າງເຄື່ອງຕ່າງຂອງ ເກັບຜັກຫັກໜໍ່ມາເນາະ ມາລວມຕົວຢູ່ນີ້. ຕັກນ້ຳບໍ່? ມີບ່ອນດຽວນີ້ຕິ? ໂອ້ ສາມຕຸກບໍ່ນີ້? ໄກ່ຂຽດ ຢ່າມາ ອໍ ອົມ ໂອ້ ເອົາໄປຕັກນ້ຳ. ໂອ້ ເດັກນ້ອຍຄືຮູ້ຄວາມແທ້ວະ ພາກັນໄປຕັກນ້ຳແຕ່ນ້ອຍເນາະ. ຢ່າງນ້ອຍໆນີ້ເຮັດວຽກແລ້ວ. ໂອ້ ຟ້າເລີ່ມມືດແລ້ວເນາະ ຊາວບ້ານກໍເລີ່ມທະຍອຍກັນມາເລື້ອຍໆນະ ມາຕັກນ້ຳນະ ເພາະວ່າບ່ອນຕັກນ້ຳມີບ່ອນດຽວນີ້ເນາະ. ວ້າວ ດອກກະຕຸກມາຫຼາຍ. ເອົາ ດຽວຈະພາໄປເບິ່ງໜ້ອຍໜຶ່ງ. ໂອ້ ກະຕອກກະຕຸກມາຕັກນ້ຳໄປໄວ້ໃຊ້ໄວ້ດື່ມກິນເນາະ. ບ່ອນນີ້ຖືວ່າເປັນບ່ອນລວມຕົວກັນແທ້ໆເນາະ. ຕັກນ້ຳ ອາບນ້ຳ ຊັກເຄື່ອງ ບ່ອນນີ້ບ່ອນດຽວເທົ່ານັ້ນເນາະ. ບໍ່ຄືຢູ່ໃນເມືອງນະ ໃນເມືອງຈະມີນ້ຳກອກຕິດຢູ່ເຮືອນຂອງໃຜຂອງລາວເນາະ ແຕ່ວ່າຢູ່ເຂດນອກເມືອງນີ້ບໍ່ໄດ້ເປັນແນວນັ້ນເນາະ. ບ່ອນຕັກນ້ຳນີ້ຈະມີບ່ອນດຽວ ຈະມາລວມຕົວກັນຢູ່ນີ້ເນາະ ຕັກນ້ຳໄວ້ໃຊ້ໄວ້ດື່ມກິນ. ນ້ຳຢູ່ໃນອຸ້ງເນາະ ນ້ຳນີ້ໄຫຼມາຕະຫຼອດເລີຍ ນ້ຳນະ ນ້ຳຫ້ວຍ ນ້ຳຕໍ່ມາຈາກເທິງພູພຸ້ນເນາະ ບໍ່ໄດ້ເສຍເງິນນະ ມາຕັກລະລະ. ເອົ້າ ອ້າຍບ່າວເພິ່ນຕັກເຕັມແລ້ວບັດນີ້. ທັງເດັກນ້ອຍທັງຜູ້ໃຫຍ່ເນາະມາ. ເດັກນ້ອຍຄືວ່າເກັ່ງເນາະ ເອົາຕຸກມາບັກໃຫຍ່. ໂອ້ ເດັກນ້ອຍຢູ່ເຂດນອກເມືອງນີ້ຮູ້ຄວາມນະ. ລຽນແຖວກັນເນາະ ຜູ້ໃດມາກ່ອນຕັກກ່ອນ ຜູ້ໃດມາຕາມຫຼັງກະຕັກຕາມຫຼັງເນາະ ລຽນຄິວ ບໍ່ໃຫ້ລັດຄິວກັນເນາະ. ລັດຄິວໄດ້ບໍ່? ຄົນມາຕາມຫຼັງລັດຄິວ. ໂອ້ ຕັກເຕັມແລ້ວ ບັດນີ້ກະກັດເນາະ ບັດນີ້ນະ. ໂອ້ ຍ່າງໄປພຸ້ນເນາະ ຢ້ານເພິ່ນຢູ່ໄກ. ພຸ້ນ ໄປພຸ້ນນະ ຫາບນ້ຳໄປເນາະ. ໂອ້ ຊາວບ້ານພໍດີລຸກມາແຕ່ໄຮ່ແຕ່ສວນເນາະ. ຕອນນີ້ກໍເປັນເວລາ 4 ໂມງແລງແລ້ວ ຕອນນີ້ເລີ່ມທະຍອຍມາເລື້ອຍໆແລ້ວເນາະ. ໂອ້ ເພິ່ນອາດຈະໄປສີດຢາມາບໍ່ນີ້ ຂັບລົດຊິ່ງໄປເນາະ. ໂອ້ ຜູ້ບ່າວລັກລີ້ຢູ່ນີ້ນີ້ ຜູ້ບ່າວນີ້ ຜູ້ບ່າວລັກລີ້ຢູ່ຫຼັງລົດເນາະ. ເພິ່ນໄປໄຮ່ໄປສວນມາກໍຈະມາຢຸດຢູ່ນີ້ເນາະ ຖ້າຕັກນ້ຳເດ້ຢູ່ນີ້. ບັນຍາກາດຍາມແລງເນາະ ວິຖີຊີວິດຂອງຊາວບ້ານເພິ່ນເຮັດໄຮ່ເຮັດສວນເນາະ. ໂອ້ ແຕ່ວ່າໄດ້ເງິນຫຼາຍເດ້ ເພິ່ນເຮັດການກະເສດນະ ປູກພືດລ້ຽງສັດເນາະ. ນີ້ກະຫິ້ວກະຕຸກມາຕັກນ້ຳນີ້. ໂອ້ ນີ້ກະເຈ້ຫຼານນ້ອຍເດ້ ມາຕັກນ້ຳເດ້. ເພຍແລ້ວ ງາມແລ້ວ. ເອົາ ເຂົ້າລະເຢືອມ. ບໍ່ທຳມະດາແລ້ວແມ່ເຖົ້າ. ໄປ ຕ່ຖ້າວ່າຖ່າຍແລ້ວຢືນດີໆ ໃຫ້ຖ່າຍເນາະ ເຮັດງາມໆ ໃຫ້ ເອົາ ຄ່ອຍໆ ຄ່ອຍໆ ໂອ້ ແລ່ນເລີຍເນາະ. ໂອ້ ແຮງແຮງ ແຮງມາເລື້ອຍໆ ເນາະ ທະຍອຍກັນມາເລື້ອຍໆ ເລີຍ ປານຕະຫຼາດເນາະ ຢູ່ນີ້ນະ ມາຕັກນ້ຳຕະຫຼອດນະ. ໂອ້ ຜູ້ໃດມາກໍເອົາກະຕຸກມາເນາະ. ບ່າວນ້ອຍເພິ່ນໄປຕັກນ້ຳເນາະ ເບິ່ງແບກກະຕຸກນະ ສອງຕຸກໄປ ບໍ່ທຳມະດາເນາະ. ຂີ່ລົດຊິງມາແຕ່ໄຮ່ແຕ່ສວນ ໂອ້ ສາວເດ້ນີ້. ບ້ານຢູ່ດອຍສ່ວນຫຼາຍຈະນິຍົມກັນໃຊ້ລົດຊິງແບບນີ້ເນາະ ເພາະວ່າເສັ້ນທາງຢູ່ດອຍເປັນເສັ້ນທາງດິນແດງ ທາງມື່ນ ທາງບວກ ທາງຕົມນະ ຕ້ອງໄດ້ໃຊ້ລົດແບບນີ້ໃນການໄປໄຮ່ໄປສວນເນາະ ລຸຍຂຶ້ນດອຍ. ໂອ້ ເຂົາເຈົ້າຍັງໃຊ້ອັນນີ້ຢູ່ເນາະ. ສະໄໝປະມານ 10 ປາຍປີກ່ອນ ຢູ່ເຮືອນກໍເຄີຍມີເນາະ ຈານໂທລະທັດ ເອົາໄວ້ເບິ່ງໜັງເລື່ອງນະ. ແຕ່ວ່າປັດຈຸບັນນີ້ໜ້າຈະບໍ່ໄດ້ໃຊ້ແລ້ວຕິເນາະ ແຕ່ຢູ່ໃນເມືອງນີ້ເຂົາເຈົ້າບໍ່ໃຊ້ແລ້ວດຽວນີ້ນະ ໃຊ້ຄອມພິວເຕີເຂົ້າລະບົບຢູທູບໝົດນະຕອນນີ້ນະ. ຢູ່ເຂດນອກເມືອງຍັງມີເນາະ. ນີ້ ບັດນີ້ເຫັນຜູ້ສາວ ສາວກຳລັງໄປຕັກນ້ຳ. ຟ້າວເທື່ອ ຟ້າວເທື່ອ. ປ້າດ ຜູ້ສາວກໍໜຶ່ງເພຍແທ້. ຜູ້ສາວໄປໄຮ່ໄປນາມາເນາະ. ເອົາ ແລ່ນບັດນີ້ນະ ເປັນໜ້າອາຍ. ສ່ວນຫຼາຍຜູ້ສາວຢູ່ເຂດນອກເມືອງເຂົາເຈົ້າຈະອາຍເນາະ. ນຳມາເບິ່ງຜູ້ສາວຕັກນ້ຳເນາະ. ວ້າ ຜູ້ສາວງາມຂະໜາດ. ບ່າວຫຼັງເຫັນຜູ້ສາວງາມແລ້ວເນາະ ສາວງາມໃນປ່າປານນີ້ນະ. ແຕ່ວ່ານ້ອງສາວເພິ່ນອາຍນະ ເມື່ອກີ້ໄປ ນ້ອງສາວເພິ່ນແລ່ນເລີຍເນາະ. ແຕ່ວ່າຜູ້ງາມເດ້. ນຳມາຫາຜູ້ສາວກັນບັດນີ້ນະ. ຜູ້ສາວຄືຜູ້ງາມເນາະ ແຕ່ຜູ້ສາວໜ້າອາຍ. ໂອ້ ນີ້ພໍ່ເຖົ້າຫຍັງພໍ່ເຖົ້າ? ແຕງໂມ ລ້ຽງລຸຍ ລ້ຽງລຸຍ. ລ້ຽງລຸຍແປວ່າລ້ຽງຜີເນາະ. ເຮັດຜີ ອໍ ເຮັດຜີ. ພໍ່ເຖົ້າຂ້າໄກ່ໃຫ້ຜີກິນ. ໃຫ້ຜີກິນ. ເປັນຫຍັງຄືວ່າຂ້າໃຫ້ຜີກິນ? ຜີເງືອກ ໂອ້ ຜີເງືອກອະ. ຕາມຮີດຄອງເນາະ. ຕາມຮີດຄອງ. ອັນນີ້ກໍເປັນຮີດຄອງພໍ່ເຖົ້າເພິ່ນ. ພໍ່ເຖົ້າວ່າຂ້າໄກ່ໃຫ້ຜີກິນບັດນີ້. ຂ້າໄກ່ໃຫ້ຜີກິນ ຕາມຮີດຄອງ ຕາມຄວາມເຊື່ອຖືຂອງເພິ່ນນະ ວັດທະນະທຳ. ນີ້ແມ່ນຫຼານສາວພໍ່ເຖົ້າເນາະ. ຫຼານສາວກຳລັງດັງໄຟຕົ້ມນ້ຳເນາະ. ຕົ້ມນ້ຳລວກໄກ່ ຕົ້ມໄກ່ໃຫ້ໂລຍກິນ. ພາສາກະມຸວ່າໂລຍ ພາສາລາວລຸ່ມແປວ່າຜີ. ໂຕຜີກິນບໍ່ອີ່ມຕິ ພໍ່ເຖົ້າ ອີ່ມບໍ່ ໄກ່ນ້ອຍນີ້? ອີ່ມ ໂອ້ ເອົາໄກ່ໃຫຍ່ບໍ່? ໝົດເວລາກິນ. ເຮັດໃຫ້ຝົນຕົກຕິ ຫຼືວ່າຈັ່ງໃດນີ້? ໂອ້ ຕອນນີ້ຟ້າຮ້ອງແລ້ວ ຢ້ານຝົນຕົກແລ້ວຕອນນີ້. ພໍ່ເຖົ້າຂົ້ວໄກ່. ໂອ້ ເຮັດແລ້ວບັດນີ້ນະ. ອໍ ຕົວໃຫຍ່ແທ້ໃຫຍ່ວ່າບັດນີ້ນະ. ເອົາ ລະວັງລົ້ມເດີ. ອໍ ເທົ່າລາວຫິ້ວຫາບນ້ຳບັກໃຫຍ່ ຄຸບັກໃຫຍ່ເນາະ. ໂອ້ ຢ້ານມື່ນເດ້. ບັນຍາກາດການຫຼິ້ນບຸນ. ໃສ່ໄມ້ຄານແບບນີ້ຫາບນ້ຳ ປາໂທ້ ຮຶບ ດຸໝັ່ນນະພຸ້ນ. ມັນຫາບຍ່າງໄປໄກພຸ້ນເນາະ. ອໍ ເທົ່າໄຮ່ຫຼາຍແທ້ຫຼາຍວະ. ໂອເຄ ໂອເຄ. ຂາຍເຫຼົ້າໄຮ່ບໍ່ນີ້? ບໍ່ ບໍ່ໄດ້ຂາຍເຫຼົ້າໄຮ່ ຂາຍແຕ່ໄຮ່ເຫຼົ້າ ຂາຍແຕ່ໄຮ່. ອັນໜຶ່ງເທົ່າໃດນີ້? ໂອ້ 200,000 ປາຍ. ອັນໜຶ່ງ 200,000 ປາຍເນາະ. ແມ່ນ. ມີແຕ່ໄຮ່ ແຕ່ວ່າບໍ່ມີເຫຼົ້າບັດນີ້. ແມ່ນ. ຂີ່ລົດຈັກມາແຕ່ເມືອງແບງຈົນຮອດເມືອງຮຸນບັດນີ້ ເພິ່ນເອົາໄຮ່ເຫຼົ້າມາຂາຍ ອັນໜຶ່ງ 200,000 ປາຍເນາະ. ແມ່ນແຫຼະ. ເພິ່ນເອົາເຊືອກມັດແບບນີ້ຫ້ອຍໃສ່ຂ້າງລົດແບບນີ້ມານະ ບໍ່ແຕກເນາະ. ມາເມືອງຮຸນ ມາຮອດຕຳແຫຼງ. ປາດໂທ້ ບໍ່ທຳມະດາເນາະ. ອັນນີ້ສາມໜ່ວຍ ຝັ່ງນັ້ນສາມໜ່ວຍ ອັນນີ້ສອງໜ່ວຍ 10 ໜ່ວຍເດີ. ທັງໝົດ 10 ໜ່ວຍເນາະ. ແມ່ນ. ແຕ່ວ່າຂາຍໄປສອງໜ່ວຍແລ້ວບັດນີ້. ແມ່ນ. ໂອ້ ໄດ້ຂາຍດີເນາະ. ໜ່ວຍໜຶ່ງນີ້ 200,000 ປາຍ ພໍ່ເຖົ້າວ່ານະ. ຜູ້ສາວຜູ້ເອົາອີກ ເບຍແກັດໜຶ່ງແລ້ວ. ໃສ່ລົດຈັກແບບນີ້ມາເນາະ. ປາດໂທ້ ເກັ່ງຂະໜາດເນາະ. ຂຶ້ນມາດອຍ ບໍ່ແຕກເນາະ ເພາະວ່າອັນພໍ່ເພິ່ນເອົາເຊືອກມັດ ມັດບົນຫົວແບບນີ້ມາເລີຍ ເອົາມາຂາຍເນາະ. ຢູ່ທາງເມືອງແບງ ຊົນເຜົ່າລືເພິ່ນຈະເຮັດອັນ ບໍ່ວ່າຈະເປັນໄຮ່ເຫຼົ້າແບບນີ້ ຫຼືວ່າເປັນໝໍ້ດິນເນາະ ເພິ່ນຈະແຕ່ງຫຼາຍເດ້ ທາງຊົນເຜົ່າລືເພິ່ນນະ ເອົາມາຂາຍທາງເມືອງຮຸນເນາະ. ໂອ້ ນ້ຳຮ່ອງນີ້ຄືວ່າໃຫຍ່ຂຶ້ນເນາະ. ສົງໄສຢູ່ທາງເໜືອພຸ້ນຝົນຕົກລະ. ສະບາຍເລີຍ. ເປັນຜູ້ສາວນີ້ມາຕັກນ້ຳເນາະ. ອັນນີ້ພາສາໄທເອີ້ນລົດອີແຕນເນາະ ຄົນໄທນະ ຄົນລາວເອີ້ນລົດຊິງ. ໂອ້ ຄັກໆໆ ລົດນີ້ໄດ້ປະໂຫຍດຫຼາຍເນາະ. ດ້ານໜ້າ ດ້ານທາງກາງກໍແມ່ນຄົນຂັບ ແລ້ວກໍມີເຄື່ອງຈັກເນາະ. ສ່ວນດ້ານໜ້າກັບດ້ານຫຼັງກໍເອົາໄວ້ບັນທຸກເຄື່ອງຂອງ. ຂຶ້ນດອຍນີ້ສະບາຍຫາຍຫ່ວງເນາະ ບໍ່ຢ້ານວ່າຈະຄາຂີ້ຕົມນະ. ບໍ່ຮູ້ວ່າຢູ່ໄທມີຫຼືບໍ່ລົດແບບນີ້ນະ. ເຄື່ອງຈັກກັບຄົນຂັບນີ້ຢູ່ລະຫວ່າງກາງບັດນີ້. ທາງໜ້າທາງຫຼັງເອົາໄວ້ບັນທຸກເຄື່ອງຂອງ. ເອົາ ຈະມາຣີວິວລົດອ້າຍເພິ່ນໜ້ອຍໜຶ່ງກ່ອນ ເຫັນບໍ່? ໄປເຄື່ອງໄປຂອງ ນັ່ງຢູ່ນີ້ໄປສະດວກສະບາຍເນາະ. ໂອ້ ຜູ້ສາວມາແລ້ວ ຜູ້ສາວນ້ອຍມາແລ້ວ. ສະບາຍເລີ ສະບາຍເລີ ໄປໃສມາ? ໂອ້ຍເນາະ ຜູ້ສາວນີ້ກໍເນາະ ອາຍ. ໂອ້ ຕອນນີ້ເປັນລົມແຮງ ຊາວບ້ານກໍລຸກມາແຕ່ໄຮ່ແຕ່ສວນເນາະ. ບັນຍາກາດຄຶກຄື້ນເນາະ ຄຶກຄື້ນມ່ວນ ປານຫຼິ້ນບຸນ ເພາະວ່າບ່ອນນີ້ຈະແມ່ນບ່ອນຈຸດຊຸມນຸມກັນເນາະ. ເປັນຈຸດໃຈກາງລະຫວ່າງກາງບ້ານ ຊາວບ້ານຈະຕ້ອງຜ່ານບ່ອນນີ້ທຸກຄົນເລີຍເນາະ ທຸກເຊົ້າທຸກແລງ ຈະໄປໄຮ່ໄປສວນ ຫຼືວ່າກັບບ້ານ ກໍຈະຕ້ອງມາຜ່ານຢູ່ກາງບ້ານບ່ອນນີ້. ສ່ວນຢູ່ກາງບ້ານບ່ອນນີ້ກໍຈະມີບ່ອນຕັກນ້ຳເນາະ. ນີ້ ຕັກນ້ຳບ່ອນນີ້ເລີຍ ເຫັນບໍ່? ບ່ອນທີ່ຜູ້ສາວເພິ່ນຍ່າງມາ. ໂອ້ ຕັກໄວເນາະ. ໄກບໍ່ເຮືອນນະ? ໄກອະ. ເອີ ເພິ່ນຍ່າງມາ. ມາແຕ່ແຍກພຸ້ນແຍກພີ້ເນາະ ມາແຕ່ລະຈຸດແຕ່ລະມຸມເພິ່ນມາຕັກນ້ຳເນາະ. ກະໜຶ່ມ ເຂົ້າຮຽນບໍ່? ຍັງເຂົ້າຮຽນບໍ່? ໂອ້ ນ້ອງສາວເປັນອາຍເນາະ. ສິ້ນກະຈິຫຼຸດແລ້ວບັດນີ້ນະ. ຫິ້ວນ້ຳເດ້ເນາະ ສິ້ນກະຈິຫຼຸດໄດ້ ຈ່ອງສິ້ນໄດ້ບັດນີ້. ໂອ້ຍ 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 ຄ່ອຍໆ ລົ້ມບາດໜຶ່ງນະ. ແລ້ວລະບໍ່ ຕົ້ມໄກ່ພໍ່ເຖົ້າ? ແລ້ວລະບໍ່? ຍັງບໍ່ແລ້ວເນາະ. ໂອ້ ເຮືອນຜູ້ໃດຢູ່ໄກກໍຈຳເປັນເນາະ ຍ່າງໄປ. ເຮືອນຜູ້ໃດຢູ່ມໍ່ກໍສະບາຍເນາະ ບໍ່ໄດ້ຍ່າງໄກເນາະ. ເຮືອນເຈົ້າຢູ່ໄກບໍ່? ໄກ ໄກອະ. ໂອ້ ບໍ່ໄດ້ໄກ ເມື່ອຍເດ້ເນາະ. ສິ້ນຈິຫຼຸດແລ້ວນະ. ໂອ້ ໄກເດ້ເຮືອນຜູ້ສາວນີ້ ຍ່າງໄປນີ້. ສາວນະອາຍເນາະ. ຂຶ້ນມາເທິງເຫັນເຮືອນຄົນຢູ່ນີ້ຕື່ມ ມີຫຼາຍເນາະ. ຄິດວ່າເຮືອນຄົນມີແຕ່ໜ້ອຍດຽວ ຍ່າງຂຶ້ນມາທາງປ່ານີ້ຍັງມີຕື່ມ. ປ້າ ພຸ້ນນະ ຈອມພູເພິ່ນເປັນໄຮ່ເຂົ້າ ຊາວບ້ານລ້ຽງງົວຢູ່ຈອມພູເພິ່ນຫຼາຍທີ່ຫຼາຍວ່າ. ຢາກໄປຢູ່ເນາະ ແຕ່ວ່າເສັ້ນທາງບໍ່ຄ່ອຍດີນະ ບໍ່ຮູ້ວ່າຈະທາງໄປໄດ້ຫຼືບໍ່. ໂອ້ ເພິ່ນຍັງໃຊ້ອັນຈານດາວທຽມຢູ່ເນາະ ຢູ່ເຂດດອຍເຂດນອກເມືອງນີ້ຍັງໃຊ້ຈານດາວທຽມໃນການເບິ່ງໜັງເລື່ອງຢູ່ເນາະ. ແຕ່ວ່າໃນເມືອງສ່ວນຫຼາຍບໍ່ໄດ້ໃຊ້ແລ້ວເນາະ ສ່ວນຫຼາຍກໍເຂົ້າລະບົບຢູທູບອອນລາຍໝົດລະ. ໂອ້ ມາເບິ່ງເຮືອນຫຼັງນີ້ ເຮືອນດັ້ງເດີມ ໜ້າຈະແມ່ນຫຼາຍປີແລ້ວເນາະ ຄ້າຍຄືເຮືອນບູຮານເລີຍ ງາມຂະໜາດເນາະ. ລົງຍ່າງໄປນຳເອື້ອຍເພິ່ນ ເຂົາເຈົ້າເຫັນແລ້ວ ໂອ້ ຄົນຖ່າຍຄລິບ ເພາະວ່າຢູ່ທາງເໜືອທາງເມືອງຮຸນນີ້ ມີແຕ່ບ່າວຫຼັ່ງຄົນດຽວນະ ທີ່ວ່າມາຖ່າຍຢູທູບແຖວດອຍຕະຫຼອດແບບນີ້ນະ. ພາເອັຟຊີທຸກຄົນຍ້ອນຍຸກນະມື້ນີ້ນະ ຍ້ອນຍຸກມາຢູ່ສະໄໝບູຮານ. ຄວາມຮູ້ສຶກບັນຍາກາດຕອນນີ້ຄືແທ້ຄືວ່າເນາະ ຄືກັບຕົວເອງໄດ້ຍ້ອນຍຸກນະ. ສາວນ້ອຍກໍໄປເອົາຕົ້ມໄກ່ມາແລ້ວບັດນີ້ ຂໍເບິ່ງໄດ້ໜ້ອຍໜຶ່ງໄດ້ບໍ່? ແປນເອັດ ຕົ້ມໄກ່ນະ ຄ່ອຍໆຍ່າງເດີ ລົ້ມເດີ ລົ້ມຖືວ່າບໍ່ໄດ້ກິນເລີຍ. ອັນນີ້ກໍໄປຕັກນ້ຳມາບັດນີ້. ເປັນພາບບັນຍາກາດທີ່ເບິ່ງແລ້ວກໍອົບອຸ່ນເນາະ ມີຄວາມສຸກແບບຄືກັບຕົວເອງໄດ້ຍ້ອນໄປຢູ່ສະໄໝກ່ອນນະ. ສະໄໝແຕ່ກີ້ເຮືອນຊານບ້ານຊ່ອງກໍເປັນແບບນີ້ນະ ການໃຊ້ຊີວິດກໍຄືກັນເລີຍ ປະມານ 20 ປີກ່ອນຕອນຍັງນ້ອຍນະ. ໄປມາເທົ່າ ຢໍເມີຣອດ ໄປໃສມາ? ຢໍຕອດວັນ. ແປວ່າຫຍັງ? ແປ ສາລາວລຸ່ມແປວ່າຫຍັງ? ສ້ອນຄວກ. ເອີ ສ້ອນຄວກ. ອໍ ຂໍເບິ່ງນຳເດີ ໜ້ອຍໜຶ່ງນະ ຈັບເບິ່ງເດີ. ປ້າ ນີ້ ອັນນີ້ແມ່ນຕົວຄວກເນາະ. ແມ່ນຖ້າໄປສ້ອນເອົາຄວກເອົາອີ່ໜ້ຽວ. ອຸ້ຍ ແມ່ນຫຍັງນີ້? ເອົາ ໄປທຸກມື້ບໍ່ແມ່ເຖົ້າ? ໄປທຸກມື້ບໍ່? ເອົາໄປກິນຕິ ບໍ່ຂາຍຕິ? ກິນ. ໄປກິນເນາະ. ເອີ. ໂອ້ ຄັນບໍ່ໄປຊອກກໍບໍ່ໄດ້ກິນເດ້ເນາະ. ໄດ້ທຸກມື້ຕິ? ເອີ. ເອີ ຂອບຫຼາຍຢ້ຽມ ຂອບໃຈ. ແມ່ເຖົ້າໄປສ້ອນເອົາອີ່ຄວກອີ່ໜ້ຽວເນາະ ມາກິນ ໄປທຸກມື້ເນາະ. ໂອ້ ໄດ້ອາຫານແລງກິນມື້ນີ້ນະ. ທຳມະດາເນາະ ຊ່ວງນີ້ກໍຊ່ວງເຂົ້າລະດູຝົນເນາະ ເຮັດໄຮ່ໄຖນາ. ເພິ່ນຍ່າງໄປ ລົດໄຖເດີນຕາມນີ້ ຍ່າງໄປຊ້າໆ ຕົວນີ້ເນາະ. ໂອ້ ກວ່າຈະຮອດເຮືອນນີ້ເປັນຫຼາຍຊົ່ວໂມງພຸ້ນແຫຼະ. ຕອນນີ້ກໍຝົນຕົກແລ້ວ ດຽວຈະກັບບ້ານກ່ອນນະ ຈະພາຖ່າຍຄລິບພາທ່ຽວຊົມແຖວນີ້ໜ້ອຍໜຶ່ງ ກໍຈະກັບບ້ານແລ້ວເນາະ. ເອົາ ບັດນີ້ຝົນຕົກ ບັດນີ້ເຊົາຝົນກ່ອນ ຝົນຕົກບັດນີ້. ຖ່າຍຄລິບຈົນວ່າຝົນຕົກເນາະ ຕອນນີ້ໄດ້ມາເຊົາຝົນຢູ່ນີ້ບັດນີ້. ນີ້ຈະເປັນມາຂາຍຜັກເນາະ ຂາຍຜັກຂາຍເລກ ຊື້ເລກບໍ່ມື້ນີ້? ປົກກະຕິກໍບໍ່ຄ່ອຍມັກຊື້ເລກເນາະ. ຕອນນີ້ຂາຍຜັກກໍຂາຍເລກພ້ອມ ບ່ອນນັ້ນກໍບ່ອນຕັກນ້ຳເນາະ ແຕ່ວ່າດຽວນີ້ບໍ່ເຫັນຄົນລະ ເຂົາເຈົ້າກັບໝົດນະ ຝົນຕົກ. ເອົາ ມາຮອດນີ້ບ່າວຫຼັ່ງກໍຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ເດ້ ເພາະວ່າຝົນຕົກເນາະ ຈະຖ່າຍຄລິບຕໍ່ກໍບໍ່ໄດ້ນະ ເພາະວ່າໄດ້ໃຊ້ມືຖືຖ່າຍ. ຈະກັບບ້ານກ່ອນນະ ເພາະວ່າຟ້າມືດແລ້ວດຽວນີ້ນະ. ຈັ່ງໃດກໍຂອບໃຈພໍ່ແມ່ພີ່ນ້ອງນະ ໃຜທີ່ມາເບິ່ງຕັ້ງແຕ່ຕົ້ນຈົນຈົບຄລິບນະ ກໍຖືວ່າເປັນສ່ວນໜຶ່ງໃນການສະໜັບສະໜູນເນາະ ເປັນສະປອນເຊີຫຼັກກໍວ່າແມ່ນເນາະ. ເອົາ ຈະໄດ້ຈົບຄລິບແລ້ວເດີນະ ເອົາໄວ້ເຈີກັນໃໝ່ຄລິບຕໍ່ໄປນະ.